ສົກຮຽນ 2025-2026 ນີ້, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈະສຸມໃສ່ແກ້ໄຂບັນຫາການປະລະການຮຽນໃນແຕ່ລະຊັ້ນໃຫ້ຫຼຸດໜ້ອຍຖອຍລົງ ດ້ວຍການປຸກລະດົມ ແລະ ສ້າງເງື່ອນໄຂໃຫ້ກັບການເຂົ້າມາຮຽນຄືນ. ພ້ອມນັ້ນກໍຈະຝຶກອົບຮົມວິຊາຊີບໃຫ້ແກ່ຊາວໜຸ່ມໃນແຕ່ລະດ້ານ. ໃນງານສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາຄົມ ຮອບ 31 ປີ ທີ່ທາງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດຂຶ້ນຢູ່ໂຮງຮຽນ ມສ ວຽງຈັນ ໃນທ້າຍອາທິດຜ່ານມາ, ແມ່ນໄດ້ຮັບຟັງການລາຍງານກ່ຽວກັບຄາດໝາຍສູ້ຊົນ ແລະ ແຜນວຽກຈຸດສຸມຂອງວຽກງານສຶກສາ, ວິທະຍາສາດ ແລະ ກິລາທົ່ວນະຄອນຫຼວງວຽງຈັນ. ສຳລັບສົກຮຽນ 2025-2026 ນີ້, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຈະສູ້ຊົນປັບປຸງສະພາບແວດລ້ອມຂອງສະຖານການສຶກສາແຕ່ລະແຫ່ງ ໃຫ້ມີຄວາມໜ້າດຶງດູດແກ່ຜູ້ຮຽນ, ມີຫ້ອງຮຽນ ICT, ຫ້ອງທົດລອງວິທະຍາສາດປັນຍາປະດິດ, ຮູ້ໝູນໃຊ້ວິທະຍາສາດເຂົ້າໃນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ນັບມື້ນັບແຂງແຮງ ແລະ ທົ່ວເຖິງ, ມີຫ້ອງຮຽນພາສາສາກົນ, ສຸມໃສ່ແກ້ໄຂບັນຫາການປະລະການຮຽນຂອງນັກຮຽນໃນແຕ່ລະຊັ້ນໃຫ້ຫຼຸດໜ້ອຍຖອຍລົງ, ດ້ວຍການສົມທົບກັບຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ ແລະ ອົງການປົກຄອງທ້ອງຖິ່ນ ເພື່ອປຸກລະດົມ ແລະ ສ້າງເງື່ອນໄຂໃຫ້ນັກຮຽນທີ່ປະລະການຮຽນໄດ້ກັບເຂົ້າມາຮຽນຄືນ, ຢ່າງໜ້ອຍໃຫ້ຈົບການສຶກສາພາກບັງຄັບຊັ້ນມັດທະຍົມຕອນຕົ້ນ. ພ້ອມນັ້ນກໍຈະໄດ້ສືບຕໍ່ສູ້ຊົນຈັດຕັ້ງການບຳລຸງຊັ້ນມັດທະຍົມຕອນຕົ້ນ, ຕອນປາຍ ແລະ ຝຶກອົບຮົມວິຊາຊີບໃຫ້ແກ່ຊາວໜຸ່ມ, ຍິງໜຸ່ມໃນດ້ານຕ່າງໆ. ສຸມໃສ່ຈັດຕັ້ງຜັນຂະຫຍາຍວຽກງານວິທະຍາສາດໃຫ້ກວ້າງຂວາງເຂົ້າໃນວຽກງານການສຶກສາ ແລະ ທົ່ວປວງຊົນໄດ້ຮັບຮູ້ເຂົ້າໃຈຕໍ່ພາລະບົດບາດຂອງວຽກງານດັ່ງກ່າວ ແລະ ໂຄສະນາເຜີຍແຜ່ເຊື່ອມຊຶມບັນດານິຕິກຳທີ່ກ່ຽວຂ້ອງໃຫ້ຄະນະຮັບຜິດຊອບແຕ່ລະຂັ້ນ ຕາມການແບ່ງຂັ້ນຄຸ້ມຄອງ ເພື່ອຈັດຕັ້ງຜັນຂະຫຍາຍມະຕິເລກທີ 09/ລບ ຂອງລັດຖະບານ ກ່ຽວກັບການແກ້ໄຂການຂາດແຄນຄູສອນ, ການປະລະການຮຽນ ແລະ ວິທີການຊຸກຍູ້ສົ່ງເສີມການເຂົ້າຮຽນສາຍວິຊາຊີບ ແລະ ການສຶກສາຊັ້ນສູງໃຫ້ຫຼາຍຂຶ້ນຢ່າງແຂງແຮງ, ຈັດຕັ້ງຜັນຂະຫຍາຍສາມຂໍ້ແຂ່ງຂັນທີ່ກະຊວງສຶກສາວາງອອກໃຫ້ມີຜົນສຳເລັດ, ສູ້ຊົນຈັດຕັ້ງບຳລຸງຍົກລະດັບວິຊາສະເພາະໃຫ້ແກ່ຄູອາຈານ ແລະ ຜູ້ບໍລິຫານການສຶກສາໃຫ້ໄດ້ຢ່າງທົ່ວເຖິງ, ເອົາໃຈໃສ່ໃນການຝຶກແອບ, ຝຶກຊ້ອມນັກກິລາ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ງານກິລາແຫ່ງຊາດພາຣາເກມຄັ້ງທີ 4 ທີ່ນະຄອນຫຼວງວຽງຈັນຈະເປັນເຈົ້າພາບ.